ວັນທີ 19 ພະຈິກ 2025 ນີ້, ກອງບັນຊາການ ປກສ ເມືອງຮຽມ ແຂວງຫົວພັນ ໄດ້ຈັດພິທີປະກາດແຕ່ງຕັ້ງນາຍຕຳຫຼວດຂັ້ນກະຊວງຄຸ້ມຄອງ ຂຶ້ນຢູ່ທີ່ສະໂມສອນເມືອງຮຽມ ແຂວງຫົວພັນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານພັນເອກ ຄຳເລັກ ຈັນສຸລິ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີທ່ານ ບຽງສອນ ພົມມະສອນ ເລຂາພັກເມືອງ ຜູ້ຊີ້ນຳວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບເມືອງຮຽມ, ມີບັນດາທ່ານຄະນະພັກ ຄະນະບັນຊາ, ຫົວໜ້າພະແນກ, ຮອງພະແນກ, ຫົວໜ້າ, ຮອງຫົວໜ້າ ປກສ ກຸ່ມບ້ານ, ຫ້ອງການອ້ອມຂ້າງເມືອງ, ຕະຫຼອດຮອດນາຍ ແລະ ພົນຕຳຫຼວດກອງບັນຊາການ ປກສ ເມືອງຮຽມ ເຂົ້າຮ່ວມນຳ. ພັນໂທ ຄຳສີ ສີລະວົງ ຮອງຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຂຶ້ນຜ່ານຂໍ້ຕົກລົງສະບັບເລກທີ 2856 ລົງວັນທີ 3 ຕຸລາ 2025 ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງຫົວພັນ. ໃນນັ້ນໄດ້ແຕ່ງຕັ້ງພັນໂທ ວົງສຸກ ຫຼຽນມີໄຊ ເປັນຮອງຫົວໜ້າກອງບັນຊາການ ປກສ ເມືອງຮຽມ, ສ່ວນຫົວໜ້າ ແລະ ຮອງທີ່ມີຢູ່ແລ້ວແມ່ນຮັກສາໄວ້ຄືເກົ່າ. ໃນຕອນທ້າຍຂອງພິທີຍັງໄດ້ຮັບຟັງຄຳເຫັນໂອ້ລົມຈາກທ່ານພັນເອກ ຄຳເລັກ ຈັນສຸລິ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ເຊິ່ງທ່ານໄດ້ໃຫ້ຮູ້ວ່າ ການປັບປຸງການຈັດຕັ້ງໃນຄັ້ງນີ້ ກໍເພື່ອເປັນການຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ແລະ ທ່ານຍັງໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ໃນຄັ້ງນີ້ ເອົາໃຈໃສ່ປັບປຸງດ້ານການເມືອງແນວຄິດ, ປັບປຸງແບບແຜນວິທີເຮັດວຽກ, ເພີ່ມທະວີການຈັດຕັ້ງປະຕິບັດແນວທາງຂອງພັກ, ກົດໝາຍຂອງລັດ, ມີຄວາມສາມັກຄີເປັນເອກະພາບພາຍໃນໝູ່ຄະນະ ໄປຄຽງຄູ່ກັບການປະຕິບັດໜ້າທີ່ວຽກງານທີ່ໄດ້ຮັບການມອບໝາຍໃຫ້ມີຜົນສຳເລັດ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ ອຸ້ມຊູເປັນພະລັງແຮງ ຊີ້ທາງສ່ອງແຈ້ງຢູ່ທຸກເວລາ ສືບສວນຊອກຫາບັນດາປັດໄຈສາເຫດ ເກີດຂຶ້ນໃນທົ່ວປະເທດ ທຸກຂົງເຂດນັ້ນນາ ເກັບກຳຫຼັກຖານ